ຈະມາຕໍ່ຂໍ້ທີ 33 ເນາະ ເພິ່ນວ່າສ້າງຮູບຮີບ ABC ເນາະ ABCD ແລ້ວໄລຍະ AB ເທົ່າກັບ BC ເທົ່າກັບ A ໄລຍະ AD ເທົ່າ BC ເທົ່າກັບ 2A ເນາະ ຄືຕາເຮົາເບິ່ງມານີ້ເຫັນຕາມທິດ BD ເຊິ່ງຈະເຫັນຈຸດ M ຢູ່ເຄິ່ງກາງນີ້ ນີ້ຄືມຸມ I ແລະ ມຸມຮອດ I ມຸມຫັກ R ເຮົາຈະໄດ້ມຸມເຕຕາ 1 ເຕຕາ 2 ເທົ່າກັບມຸມ R ເນາະ ແລ້ວເພິ່ນຖາມວ່າຄ່າຂອງ N ໃນນີ້ແມ່ນທາດຫຍັງເນາະ ເຮົາມາແກ້ເນາະ ຊອກຫາຄ່າຂອງ N ຈາກສູດ ຊິນ I ເທົ່າກັບຊິນ R ເທົ່າກັບ N 2 ສ່ວນ N 1 ເນາະ N 1 ເທົ່າກັບ N 2 ຊິນ R ສ່ວນໃຫ້ຊິນ I ເປັນສົມຜົນທີ 1 ເນາະ ຈາກຮູບ 3J ABD ນີ້ ແລະ R ເຕຕາ 1 ເທົ່າກັບ R ນີ້ ເຮົາຈະໄດ້ຊິນເຕຕາ 1 ເທົ່າກັບຊິນ R ເທົ່າກັບ AD ສ່ວນໃຫ້ BD ຄື AD ສ່ວນໃຫ້ BD ເນາະ ຈະໄດ້ຊິນ R ເທົ່າກັບ ຊອກຫາຄ່າຂອງ AD ເນາະ AD ເທົ່າກັບ 2A ຕາມຫຼັກແກ່ນປີຕາກໍຈະໄດ້ BD ກຳລັງສອງເທົ່າກັບ AB ບວກໃຫ້ AD ກຳລັງສອງ ເທົ່າກັບ A ກຳລັງສອງບວກໃຫ້ 2A ກຳລັງສອງ ເຮົາຈະໄດ້ BD ກຳລັງສອງເທົ່າກັບ 5A ກຳລັງສອງ ຖອນເອົາ BD ຈະໄດ້ 2 A ຫາກ 2 ຂອງ 5 ໄດ້ BD ແລ້ວ A ຫາກ 2 ຂອງ 5 ມາແທນໃສ່ສົມຜົນນີ້ ເຮົາຈະໄດ້ຊິນ R ເທົ່າກັບ 2 ສ່ວນ 5 ເປັນສົມຜົນທີ 2 ເຮົາຊອກຫາຈາກຮູບ 3J DNC DNC ເນາະ ຈະໄດ້ຊິນ I ເທົ່າກັບ MC ສ່ວນໃຫ້ MD ເຊິ່ງ MC ເທົ່າກັບ A ເນາະ ຈາກຕາມຫຼັກແກ່ນປີຕາກໍຈະໄດ້ MD ກຳລັງສອງເທົ່າກັບ MC ກຳລັງສອງບວກໃຫ້ CD ກຳລັງສອງ ແທນຄ່າເຂົ້າໄປເນາະ ຈະໄດ້ A ກຳລັງສອງບວກ A ກຳລັງສອງເທົ່າກັບ 2A ກຳລັງສອງ ຖອນຮາກເນາະ ຈະໄດ້ MD ເທົ່າກັບ A ຮາກ 2 ຂອງ 2 ມາແທນໃສ່ສົມຜົນທີ່ໃຫ້ມານີ້ເນາະ ຄືຈະໄດ້ A ສ່ວນ A ໝົດໄປ ຈະໄດ້ 1 ສ່ວນຮາກ 2 ຂອງ 2 ເປັນສົມຜົນທີ 3 ເນາະ ເອົາ ຈະໄດ້ຄ່າຂອງ N ເທົ່າກັບ 1 ຄູນໃຫ້ 2 ສ່ວນຮາກ 2 ຂອງ 5 ສ່ວນໃຫ້ 1 ສ່ວນໃຫ້ຮາກ 2 ຂອງ 2 ຈະໄດ້ຄ່າຂອງ N ເທົ່າກັບ 2 ຮາກ 2 ຂອງ 2 ສ່ວນ 5 ເຮົາຈະຄູນຂັດຄູ່ຂຶ້ນເນາະ ຈະໄດ້ເກືອບເທົ່າກັບ 2.7 ດັ່ງນັ້ນຄ່າຂອງ N 1 ເທົ່າກັບ 1.27 ເນາະ. ສຳລັບຂໍ້ທີ 33 ໝົດພຽງເທົ່ານີ້ ຂໍຂອບໃຈ.